ຖາມເບິ່ງໄດ໋ ກໍຢ່າໄປອາຍອ້າຍໄດ໋ ຊິຖາມເບິ່ງ. ບໍ່ ເຮົາລືມ ເປັນອັນຫຍັງກໍ ໂອ້ຍ. ເອົາ ເຢັນຢູ່ບໍ່? ເດີ ຊິໄດ້ບໍ່? ກິນໄດ້ຢູ່ບໍ່? ຈັກແຫຼະ ໄດ້ກໍປະນີ້ແຫຼະ. ບໍ່ ຄຳບໍ່ໄດ້ກໍບອກເດີ ເພາະວ່າອ້າຍບໍ່ຮູ້ວ່າຊິຊື້ຫຍັງມາຕ້ອນ. ໂດຍ. ເພິ່ນວ່າແນວໃດເກາະ? ເປັນກ້ອນເບົານອກປີກມົດລູກ ເພິ່ນວ່າ. ເຮົາໄປກວດຢູ່ຄລີນິກບ່ອນທະນາຄານເງິນເດ້ ຢູ່ໜອງເຫັນເດ້. ອໍ ຢູ່ໃນຫັ້ນບໍ່? ໂດຍ. ເປັນກ້ອນເບົາ ນອກປີກມົດລູກ. ນອກປີກມົດລູກ. ໂດຍ. ດີ ບໍ່ແມ່ນທາງໃນເນາະ. ໂດຍ. ຄຳທາງໃນນີ້ບໍ່ແຮງນີ້ເນາະ. ຈັກກໍຄືກັນ. ເປັນກ້ອນເບົານອກປີກມົດລູກ. ໂດຍ. ໃຫຍ່ບໍ່? ຈັກ ເຮົາກໍບໍ່ໄດ້ຖາມ ເຮົາກໍໄປຜູ້ດຽວ ເຮົາມື້ນະ. ເອົ້າ ແລ້ວໝໍເພິ່ນວ່າແນວໃດຊະ? ມີແຕ່ເພິ່ນວ່າຕ້ອງໄດ້ຜ່າ ເພິ່ນວ່າ ເພິ່ນກໍເວົ້າສ່ຳນີ້ ຕ້ອງໄດ້ຜ່າ ຄັນຢາກໃຫ້ມັນເຊົາ ເພິ່ນວ່າຕ້ອງໄດ້ຜ່າ ເພິ່ນວ່າ ເພິ່ນກໍເວົ້າສ່ຳນີ້. ສະແດງວ່າໃຫຍ່ອີ່ຫຼີເດ້ ຖ້າວ່າເພິ່ນໃຫ້ຜ່ານີ້. ແລະ ໂດຍ ເຮົາກໍບໍ່ໄດ້ຖາມນະ ເຮົາກໍໄປຜູ້ດຽວ ເຮົາກໍບໍ່ໄດ້ຮູ້ຈັກອີ່ຫຍັງເນາະ. ກໍ ກໍຈັ່ງວ່າສຽງແມງຈັກຈັ່ນຮ້ອງ ສຽງສະໜັ່ນຢູ່ແທ້ເດ້ບາດນີ້ພີ່ນ້ອງເນາະ. ເອົາ ຄືວ່າແຫຼະເນາະ ຊ່ວງເດືອນເພິ່ນແຫຼະພີ່ນ້ອງເອີຍ. ເອົາ ກ່ອນອື່ນ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ. ສຳບາຍດີກັນເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເນາະ. ພົບເຈີກັນພີ່ນ້ອງເອີຍ ພໍດີທາງບ່າວຕູນໄດ້ຂຶ້ນມາຫາທາງນ້ອງນ້ອຍເນາະ ຫຼັງຈາກທີ່ທາງບ່າວຕູນໄດ້ລົງມາແຕ່ເຊໂປນ ກະພໍດີມາວັນເກີດລູກຊາຍເນາະ. ວັນເກີດລູກຊາຍນ້ອງທີໜຶ່ງ ຄົບຮອບ 5 ປີແລ້ວພີ່ນ້ອງເອີຍ ເກີດເດືອນມີນາເນາະ ວັນທີ 25 ທາງບ່າວຕູນກໍໄດ້ລົງມາເປົ່າເຄັກ ກໍບໍ່ໄດ້ຈັດແບບວ່າເປັນງານໃຫຍ່ງານເຕດອກພີ່ນ້ອງເອີຍ ພໍດີເປົ່າ ຊື້ເຄັກມາເປົ່າໃຫ້ເພິ່ນຊື່ໆເນາະ. ຢາກເປົ່າເຄັກຄືໝູ່ຄືຄູ່ວ່າຊັ້ນ ທາງບ່າວຕູນກໍໄດ້ຊື້ເຄັກມາເປົ່າໃຫ້ທາງນ້ອງທີໜຶ່ງ ຫຼືວ່າທາງຫຼານນ້ອຍເນາະ ກໍຜ່ານພົ້ນໄປເປັນທີ່ຮຽບຮ້ອຍ ຄົບ 5 ປີເຕັມພີ່ນ້ອງເນາະ. ເອົາ ຈັ່ງໃດກະທາງບ່າວຕູນກໍຊິເຂົ້າມາຢ້ຽມຢາມຖາມຂ່າວທາງນ້ອງນ້ອຍອີກຄັ້ງໜຶ່ງ. ຫຼາຍຜູ້ຫຼາຍຄົນເນາະ FC ບາງທ່ານ ເພິ່ນກໍວ່າໃຫ້ທາງບ່າວຕູນເນາະ ກໍວ່າພໍເວລານ້ອງປ່ວຍແລ້ວຫາຍຫົວກັນໄປເບິດວ່າຊັ້ນ. ໂອ້ຍ ພີ່ນ້ອງເອີຍ ບ່າວຕູນກໍບອກກ່ອນໜ້ານັ້ນວ່າຈະຂຶ້ນເຊໂປນເດີ ວ່າຫຼັງຈາກທີ່ໄດ້ຍົກຍໍເຮືອນແລ້ວເປັນທີ່ຮຽບຮ້ອຍເນາະ ຈະໄດ້ຂຶ້ນເຊໂປນເດີວ່າ ກະບໍ່ໄດ້ປະບໍ່ໄດ້ຖິ້ມເດ້ພີ່ນ້ອງ. ຄືຈັ່ງຊີ້ແຫຼະ ບ່າວຕູນມາແຕ່ເຊໂປນ ແລ້ວກະແວະມາຫາທາງນ້ອງເພິ່ນ. ໃນຊ່ວງເວລາບ່າວຕູນຂຶ້ນເຊໂປນກະບໍ່ໄດ້ລົງມາແລ້ວພີ່ນ້ອງ ເພາະວ່າມັນໄກເນາະ ເສັ້ນທາງກະໄດ້. ບາງທ່ານມັນກໍຊິວ່າຈັ່ງໃດເນາະ ຄອມເມັນ ຫຼືວ່າເອົາແຕ່ໃຈເຈົ້າຂອງຫັ້ນນະເນາະ ຈັກຊິວ່າຈັ່ງໃດ ບ່າວຕູນກະໄດ້ ຊິບີບຂີ້ໃຫ້ເປັນນ້ຳມັນກໍບໍ່ໄຫວຕິພີ່ນ້ອງເອີຍ. ບາງຢູ່ 100 200 ກິໂລ ຊິໃຫ້ແລ່ນລົງມາຫານ້ອງນ້ອຍເນາະ. ຄືຈັ່ງຊີ້ແຫຼະ ບາງເທື່ອບ່າວຕູນມາຢູ່ແຖວບ້ານນຳໝູ່ໃກ້ນີ້ ກໍບ່າວຕູນກໍມາຢ້ຽມຢາມນ້ອງເພິ່ນພີ່ນ້ອງ. ບໍ່ແມ່ນວ່າບ່າວຕູນວ່າຊິປະຂາດໄປເລີຍກໍບໍ່ແມ່ນພີ່ນ້ອງເອີຍ ຢູ່ໃສກໍຄືກັນ ເຮັດໃດກໍຄືກັນ. ຖ້າຫາກວ່າບ່າວຕູນມີເວລາ ມີເວລາຜ່ານເສັ້ນທາງຜ່ານ ບ່າວຕູນກໍແວະພີ່ນ້ອງເນາະ. ກໍຢາກໃຫ້ເຂົ້າໃຈນຳກັນນີ້ແຫຼະພີ່ນ້ອງເອີຍ ຫຼາຍຜູ້ຫຼາຍຄົນເນາະ FC ບາງເທື່ອບ່າວຕູນເຂົ້າໃຈຢູ່ເນາະ ບາງເທື່ອອິນກັບນ້ອງເພິ່ນ ບຸກຄົນຄົນນີ້ ຫຼືວ່າຢ່າງເຊັ່ນຄືນ້ອງນ້ອຍນີ້ ບາງເທື່ອເຫັນບ່າວຕູນເຂົ້າມາເລື້ອຍໆ ກໍແບບຕິດຕາມແບບຊື່ນຊອບໃນຕົວນ້ອງນ້ອຍຈັ່ງຊີ້ນະພີ່ນ້ອງເອີຍ. ແລະເພິ່ນກໍບໍ່ເຂົ້າໃຈຊະ ບາງເທື່ອແບບວ່າງານທີ່ບ່າວຕູນໄດ້ຮັບຜິດຊອບ ຫຼືວ່າມີຢູ່ ແລະມັນເບິດຈັ່ງຊີ້ນະ ແລະບ່າວຕູນກໍ ໄປເຊໂປນຈັ່ງຊີ້ນະ. ບ່າວຕູນກໍແຈ້ງຢູ່ ບັດບໍ່ເຫັນ ບ່າວຕູນກໍວ່າບັດວ່າໃຫ້ຈັ່ງຊີ້ຫັ້ນນະພີ່ນ້ອງເນາະ. ເອົາ ເພາະສະນັ້ນແລ້ວ ແລ້ວກໍໃຫ້ເບິ່ງນຳກັນພີ່ນ້ອງເນາະ. ບາງເທື່ອຄືທາງບ່າວຕູນກໍຄືຮູ້ຫັ້ນແຫຼະ ໄປໆມາໆພີ່ນ້ອງ. ຄືເຮືອນນ້ອງເພິ່ນນີ້ກໍ ຖ້າຫາກວ່າມີງົບເຂົ້າມາເພີ່ມຕື່ມ ຫຼືວ່າມີຄ່າສົງຄ່າສ້າງ ຫຼືວ່າຄ່າຊື້ອຸປະກອນຕ່າງໆ ບ່າວຕູນກໍມາດຳເນີນການໃຫ້ຄືເກົ່າພີ່ນ້ອງເອີຍ. ທາງບ່າວຕູນກໍບໍ່ໄດ້ປະເນາະ. ເພາະສະນັ້ນແລ້ວ ທາງບ່າວຕູນເບິດວຽກ ບ່າວຕູນກໍຊິໄປໆມາໆຈັ່ງຊີ້ລະພີ່ນ້ອງເນາະ. ເອົາ ຈັ່ງໃດກໍວົນມາໃຫ້ອີກເດີເນາະ. ກໍມາຫານ້ອງເພິ່ນຄືເກົ່ານັ້ນແຫຼະພີ່ນ້ອງເນາະ. ບໍ່ຮູ້ວ່າຢູ່ທີ່ດິນໃໝ່ບໍ່ ຫຼືວ່າຢູ່ນາເພິ່ນໂຕເກົ່າພຸ້ນເນາະ. ໄປ ດຽວເຂົ້າໄປຫາທາງນ້ອງເພິ່ນ ເປັນຈັ່ງໃດ ຖາມຂ່າວຖາມຄາວເພິ່ນກ່ອນ ທີ່ວ່າເພິ່ນວ່າບໍ່ສຳບາຍນັ້ນແຫຼະພີ່ນ້ອງ. ບໍ່ຮູ້ວ່າເປັນໂລກຫຍັງ ທາງບ່າວຕູນກໍຍັງບໍ່ໄດ້ຈັກຊ່ຳໃດ. ຖືກຈັງຫວະຊ່ວງບ່າວຕູນຂຶ້ນເຊໂປນພໍດີເນາະ. ດຽວເຂົ້າໄປເບິ່ງນຳກັນ ຖາມອາການນ້ອງເພິ່ນນຳກັນອີກຮອບໜຶ່ງພີ່ນ້ອງເນາະ. ຈັ່ງໃດກໍຂອບຄຸນຂອບຄຸນເຊັ່ນດຽວກັນເນາະ ຂອບຄຸນຂອບຄຸນຄືເກົ່າເນາະ ທີ່ເພິ່ນຍັງຄອຍຊັບພອດ ແລະ ເປັນກຳລັງແຮງໃຈໃຫ້ກັບບ່າວຕູນເນາະ ບໍ່ປະບໍ່ຖິ້ມ ເບິ່ງຄລິບໄປໂດຍບໍ່ຂ້າມໂຄສະນາ. ຂອບຄຸນຂອບຄຸນຫຼາຍໆເນາະ ເບິດສູ່ຄູ່ສູ່ຄົນ. ໄປ ເຂົ້າໄປຫາທາງນ້ອງນ້ອຍເພິ່ນອີກຮອບໜຶ່ງພີ່ນ້ອງເອີຍ. ສຽງຈັກຈັ່ນ ປາດໂທ້. ໃສ່ພີ່ນ້ອງ ມີຈິບໆຢູ່ບາດ. ເຫັນບໍ່ພີ່ນ້ອງເອີຍ ນອນງອດຢູ່ນະ. ງົມງົມ. ມີຮົ່ມກົກມະຂາມບໍ່? ອາດຊິແມ່ນແຫຼະ ຕາມເບິ່ງເນາະ. ສົງໄສຮ້ອນແຫຼະ ໄປດີຢູ່ຮົ່ມໂຕນະ. ລູກກອງແກ້ງລະບາດນີ້ເຮີ້ຍ. ໂອ້ຍ ນອນໂລດ ນອນໂລດ ພັກຜ່ອນໂລດ ຍ້ອນແຫຼະ ດຽວຊິໄປຫາ. ເອີຍ ຫົວເດ້ພີ່ນ້ອງເອີຍ. ເອົາ ເພິ່ນຊິມາກໍໃຫ້ເພິ່ນມາພີ້ແຫຼະ ຈຳຈັ່ງຊັ້ນກໍໄດ້ເນາະ. ຈ້ະ ໃຊ້ແບບເພິ່ນຍັງບໍ່ທັນໄດ້ແກະບໍ່ນີ້? ເອົາເທຄານໄວ້ພີ່ນ້ອງເອີຍເນາະ. ແຕ່ຍັງບໍ່ທັນໄດ້ເອົາດິນເຂົ້າວ່າຊັ້ນ. ໂອ້ ຄັກເດ້ ສຽງແມງຈັນນີ້ ສຽງຍົວຍົວຢູ່ນີ້. ໂອ້ ໃຊ້ໄດ້ໄປຕິດມາປົ່ນຢູ່ບໍ່? ຮະ? ຕິດມາປົ່ນແດ່ນາ ຈັກບາດໄປ? ບໍ່ມີຕັງ. ຫາອັນບັກເອົາແລ້ວ ນຳກົກມັນນະ. ຮະ? ເພື່ອເຮັດຫຍັງ? ໂອ້ຍ ຍາກຈັງຂົ້ວຊື່. ສະບາຍດີລະ. ຍາກຫຍັງ ກົກກຸງກໍມີ ກົກກຸງກໍມີ ກົກກຸງມີກົກ ຢາງໄມ້ເດືອຍອີກບາດ. ອ້າວ ກັບກົກໄຮ ຢູ່ຖຽງນາໂຕເດ້ ກົກໂພ. ໄດ້ຢູ່ ແຕ່ບໍ່ມີຜູ້ໄປເຮັດບາດ ໃຜຊິ ຂຶ້ນໄປວັກເອົາຢາງມັນ ແລ້ວເຮົາກໍມາຂົ້ວໃສ່ກັບນ້ຳຂີ້ຕົກ. ກໍບໍ່ເປັນ ບໍ່ມີນ້ຳມາຢາງ ກໍເອົານ້ຳຂີ້ຕົກແທນ. ໄດ້ຢູ່. ໂອ້ ມັນຮ້ອງຫຼາຍເດ້ເນາະ. ຫຼາຍຢູ່ນາ ແຮງຫຼາຍແຖວ ແຖວອັນຂ້າງຖຽງຫັ້ນໄດ໋. ລຸງເຮີມບໍ່ກະ ເຈົ້າ. ຕິລະເຮັດບີບແກປິກໆ. ໃຜອະ ວ່າແປກໆແທ້ ແມ່ນບໍ່ລຸງເຮີມ? ແຕ່ກ່ອນລາວບໍ່ໄດ້ຂີ່ລົດຈັກນະວ່າ. ເອົ້າ ລຸງເຮີມກໍຂີ່ລົດຈັກແລ້ວ. ແຕ່ກ່ອນເຮົາເຫັນແຕ່ລາວຂີ່ລົດໃຫຍ່ນີ້. ໂອ້ ລຸງເຮີມກໍລົງມາບໍ່ນີ້? ມາ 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 ເຫັນໜ້າເຫັນຕາລຸງເຮີມແລ້ວບັດ. ຫາຍໄປໂດນ. ຮອດບໍ່ເດືອນ? ຮອດບໍ່ເດືອນ? ຮອດແລ້ວຫວາ? ຮະ? ຮອດແລ້ວຫວາ? ຮອດບໍ່? ໂອ້ຍ ບໍ່ຮອດດອກ. ຮອດຢູ່ບໍ່? ຮອດຕັ້ງແຕ່ພຸ້ນ ແຕ່ເຮົາຍັງໄປຄູນເຮືອນຜູ້ສັງພຸ້ນບໍ່ ແມ່ນບໍ່? ຕັ້ງແຕ່ມາເບິ່ງລາວຈູດຕໍອັນນີ້ຖິ້ມໄວ້ໃຫ້ແມ່ນບໍ່? ເອີ ແມ່ນໆໆ ແຕ່ກໍບໍ່ເຫັນເລີຍ. ເອີ ໂອເຄພີ່ນ້ອງເອີຍ ເອົາ ນັ່ງຖ້າແປັບໜຶ່ງ ດຽວເອົາອັນນີ້ມາໃຫ້ກ່ອນ. ໂອ້ຍ ອາກາດມັນຮ້ອນແທ້ໆ ໄປຊື້ນ້ຳມາຕ້ອນທາງນ້ອງເພິ່ນພີ່ນ້ອງເອີຍ. ເອີ ບໍ່ແມ່ນນ້ຳເປົ່າເດ້ ອັນນີ້ຂອງບ່າວຕູນຕົວນີ້. ເບິ່ງ ມານັ່ງໂອ້ລົມເບິ່ງກ່ອນ ເປັນແນວໃດ ຄືຈັ່ງວ່າເຫັນໃນຄລິບຄືຈັ່ງວ່າບໍ່ສຳບາຍຊັ້ນບໍ່? ໂດຍ ບໍ່ສຳບາຍ. ເປັນຫຍັງ? ເປັນຫຍັງ? ເປັນແນວໃດ? ເປັນອີ່ຫຍັງ ເຮົາລືມໄປແລ້ວ ເວົ້າເມື່ອກີ້ນີ້ກະ. ຂໍອະນຸຍາດບາດຄຳ ໂດຍ ຖາມເບິ່ງໄດ໋ ກໍຢ່າໄປອາຍອ້າຍໄດ໋ ຊິຖາມເບິ່ງ. ບໍ່ ເຮົາລືມ ເປັນອັນຫຍັງກໍ ກ້ອນເບົ້ານອກປີກມົດລູກບໍ່ ເຂົາເຈົ້າວ່າ. ແຕ່ເຮົາໄປກວດຢູ່ຄລີນິກ ເຂົາເຈົ້າວ່າຫັ້ນນະ. ເອົາ ຫຍັບມາພີ້ໃນກ້ອງ ມຸມກ້ອງອ້າຍບໍ່ເຫັນ. ໂດຍ. ເອີ ເອົາ ເຢັນຢູ່ບໍ່? ໃຈເດີ ຊິໄດ້ບໍ່? ກິນໄດ້ຢູ່ບໍ່? ຈັກແຫຼະ ໄດ້ແດ່ກໍປານນີ້ແຫຼະ. ບໍ່ ຄຳບໍ່ໄດ້ກໍບອກເດີ ເພາະວ່າອ້າຍບໍ່ຮູ້ວ່າຊິຊື້ຫຍັງມາຕ້ອນ. ໂດຍ. ເພິ່ນວ່າແນວໃດເກາະ? ເປັນກ້ອນເບົ້ານອກປີກມົດລູກ ເພິ່ນວ່າ. ເຮົາໄປກວດຢູ່ຄລີນິກບ່ອນທະນາຄານເງິນເດ້ ຢູ່ໜອງເຫັນເດ້. ອໍ ຢູ່ໃນຫັ້ນບໍ່? ໂດຍ. ເປັນກ້ອນເບົ້າ ນອກປີກມົດລູກ. ນອກປີກມົດລູກ. ໂດຍ. ດີ ບໍ່ແມ່ນທາງໃນເນາະ. ໂດຍ. ຄຳທາງໃນນີ້ບໍ່ແຮງເນາະ. ຈັກກໍຄືກັນ. ເປັນກ້ອນເບົ້ານອກປີກມົດລູກ. ໂດຍ. ໃຫຍ່ບໍ່? ຈັກ ເຮົາກໍບໍ່ໄດ້ຖາມ ເຮົາກໍໄປຜູ້ດຽວ ເຮົາມື້ນະ. ເອົ້າ ແລ້ວໝໍເພິ່ນວ່າແນວໃດຊະ? ມີແຕ່ເພິ່ນວ່າຕ້ອງໄດ້ຜ່າ ເພິ່ນວ່າ ເພິ່ນກໍເວົ້າສ່ຳນີ້ ຕ້ອງໄດ້ຜ່າ ຄັນຢາກໃຫ້ມັນເຊົາ ເພິ່ນວ່າຕ້ອງໄດ້ຜ່າ ເພິ່ນວ່າ ເພິ່ນກໍເວົ້າສ່ຳນີ້. ສະແດງວ່າໃຫຍ່ດີເດ້ ຖ້າວ່າເພິ່ນໃຫ້ຜ່ານີ້. ແລະ ໂດຍ ເຮົາກໍບໍ່ໄດ້ຖາມນະ ເຮົາກໍໄປຜູ້ດຽວ ເຮົາກໍບໍ່ໄດ້ຮູ້ຈັກອີ່ຫຍັງເນາະ. ກ່ອນໂຕຊິຮູ້ສຶກວ່າເຈັບນີ້ ມັນມີອາການແບບໃດ? ກ່ອນໜ້ານັ້ນນະ ກ່ອນມັນຊິເປັນຫັ້ນນະ. ກ່ອນມັນຊິເປັນ ເຮົາເປັນເລືອດ ເດືອນໜຶ່ງປະມານ ເຮົາເປັນປະມານສີ່ເທື່ອ. ເຮົາເປັນໄດ້ 2 ເດືອນແລ້ວ. ແລະມັນເຈັບບາດ. ເດືອນໜຶ່ງສີ່ເທື່ອພຸ້ນ. ປາດໂທ້ ຈັງພໍແຫຼະຈ້ະ. ໂດຍ ເຫັນບໍ່ ບາງຊ່ວງອີ່ຫຍັງ ເຂົາເຈົ້າມາເຮັດເຮືອນນາ ເຮົາຊິສີດນະ. ຊ່ວງນັ້ນແຫຼະ ເຮົາເຈັບ ເຮົາເຈັບເດ້ ແບບ ແຕ່ກະ ອັນ ນ້ອງເພິ່ນກໍບໍ່ໄດ້ເວົ້າສູ່ຟັງເລີຍພີ່ນ້ອງເອີຍ ໃນຊ່ວງນັ້ນກໍໄດ້. ໂດຍ ບໍ່ກ້າບອກ ບໍ່ກ້າເວົ້າ. ບ່າວຕູນກໍເລີຍບໍ່ຮູ້ຫັ້ນນະ. ໂດຍ. ເຊົ້າມາພີ້ ມື້ອ້າຍຊິຂຶ້ນເຊໂປນ. ໂດຍ. ໃນມື້ນັ້ນເລີຍແຫຼະ ແລະເຫັນທາງ ອັນ ພໍ່ທາງບ່າວດີບໍ່? ໂດຍ ແມ່ນບໍ່? ໂດຍ. ທີ່ວ່າມາແຕ່ກວດນັ້ນນະ. ໂດຍ ມາແຕ່ກວດແຫຼະ ເພິ່ນລະແຊັດຖາມ ນ້ອງຢູ່ນາບໍ່? ອ້າຍຊິເຂົ້າໄປຫາ ແລ້ວເຮົາລະວ່າ ເຮົາຢູ່ດົງເຫັນເດີ ເຮົາເຂົ້າມາກວດ. ກໍພໍດີພໍ້ລາວ ລາວພໍດີລາວມາສົ່ງເລີຍມື້ນັ້ນກະ. ນັ້ນແຫຼະ ອ້າຍກໍເລີຍບໍ່ຮູ້. ໂດຍ. ບ່າວຕູນບໍ່ຈັກກໍດີພີ່ນ້ອງເອີຍ ກະສັງເກດຢູ່ ຫາກແຕ່ກໍບໍ່ກ້າຖາມຄືກັນນະ. ໂດຍ. ຢ້ານວ່ານ້ອງເພິ່ນເມື່ອຍແລດຊັ້ນດອກ ມັນຮ້ອນ ອາກາດມັນຮ້ອນຊ່ວງນະ. ໂດຍ. ກັບບ່າວຕູນກໍຈັງຫວະ ອັນຊ່ວງນີ້ແຫຼະ ຍົກຍໍເຮືອນນ້ອງເພິ່ນນີ້ແຫຼະ ກໍບໍ່ສຳບາຍນຳແດ່. ກໍເລີຍຕ່າງຄົນຕ່າງບໍ່ສຳບາຍວ່າຊັ້ນຊະ. ໂດຍ. ແລ້ວກໍບໍ່ໄດ້ຄ່ອຍໄດ້ຖາມຫັ້ນນະ. ບ່າວຕູນກໍມື້ມາມື້ບໍ່ໃນຊ່ວງ ໂດຍ. ທີ່ຊ່ວງເຮັດເຮືອນນີ້. ໂດຍ ໄຂ້ວ່າຊ່ວງ ແມ່ນ ບ່າວຕູນກໍເປັນໄຂ້ຊ່ວງນັ້ນພີ່ນ້ອງເອີຍ ກໍເປັນພິດພຸ້ນແຫຼະ. ໂດຍ. ມື້ຍໍນະ ມື້ຍໍເຮືອນນະກະເຮືອເທືອຖາກມາ ມາຮອດ ແລ້ວກະເພິ່ນຍົກຍໍແລ້ວຮຽບຮ້ອຍເນາະ. ໂດຍ. ຕົງກັບວັນທີ 13 ທີ 13 ເນາະ. ໂດຍ. ຕົງກັບວັນທີ 13 ພໍດີຫັ້ນນະພີ່ນ້ອງເອີຍ. ໂອ້ ແຕ່ວ່ານະ ເລີຍ ອໍ ຕູ້ດອກໃຫຍ່ ບໍ່ແມ່ນຫຍັງ ອ້າຍວ່າຊິຢ້ານປາຕູ້ນີ້ລົ້ມນີ້ນະ. ບໍ່ແມ່ນຫຍັງດອກ ຕູ້ດອກໃຫຍ່ນີ້ເນາະ. ເຮົາກໍ ມ່ວນເສີຍເນາະ ລາວກໍເນາະ. ເອີຍ ຫຼັງຈາກທີ່ໄປກວດແລ້ວ ທາງໝໍເພິ່ນວ່າເປັນໂລກດຽວນີ້ບໍ່? ໂດຍ ແນວອື່ນກໍປົກກະຕິເພິ່ນວ່າ. ແລ້ວກໍເພິ່ນກໍ ວາງຢາ ເພິ່ນເວົ້າວ່າມັນເປັນຕິ່ງຢູ່ບໍ ຈັກອີ່ຫຍັງ ເຮົາກໍລືມແຫຼະ ປະມານນີ້ແຫຼະ ເພິ່ນວ່າ ມັນເປັນຕິ່ງຢູ່ ເພິ່ນວ່າ ມັນເປັນຕິ່ງ ໂດຍ ຢູ່ນອກປີກມົດລູກ. ໂດຍ ແລ້ວກໍເພິ່ນວ່າຖ້າຢາກເຊົາຕ້ອງໄປປາດ ເພິ່ນວ່າ ຕ້ອງຜ່າຢ່າງດຽວ. ໂດຍ ຖ້າຢາກໃຫ້ມັນເຊົາ ແລ້ວເພິ່ນກໍຈັດຢາ ເພິ່ນຈັດຢາໃຫ້ ແລ້ວກໍເພິ່ນວ່າມັນບໍ່ເຊົາ ກິນຢາພຽງແຕ່ຊ່ອຍບັນເທົາຊື່ໆ ເພິ່ນວ່າ ເພິ່ນເວົ້າຊີ້ແຫຼະ. ພຽງແຕ່ຊ່ອຍບັນເທົານະ ຖ້າຢາກໃຫ້ມັນເຊົາກໍຕ້ອງໄປປາດ ເພິ່ນກໍ ໄປຜ່າຢູ່ໃສ? ຢູ່ໂຮງໝໍແຂວງເຮົານີ້. ຈັກ ເພິ່ນວ່າຊິໄປ ພາໄປກວດຢູ່ມຸກບໍ? ຢູ່ມຸກ ໃຜຊິພາໄປ? ບ່າວລີວ່າ ແຕ່ວ່າງົບ ຕອນນີ້ງົບຍັງບໍ່ພໍ. ງົບພໍບໍ່ແຫຼະ. ແລ້ວກະບ່າວພັດໄຊ ເງິນຢູ່ນຳບ່າວພັດໄຊ ແຕ່ວ່າບ່າວລີພາໄປ. ເພາະວ່າມັນກະ ຊິວ່າຈັ່ງໃດພີ່ນ້ອງເອີຍ ແນ່ນອນແຫຼະ ຖ້າສົມມຸດວ່າເຮົາຂ້າມໄປໄທນີ້ກະ ຂ້າມໄປກວດຢູ່ມຸກນີ້ກະ ແນ່ນອນລະ ມັນກະແພງ. ໂດຍ ຫັ້ນນະ ຄ່າໃຊ້ຈ່າຍຄ່ອນຂ້າງຈະສູງ ແລະ ໂຮງໝໍລາວຫວຽດນີ້ ແລະ ໂຕໄດ້ໄປກວດເບິ່ງແລ້ວ? ຍັງບໍ່ໄດ້ໄປ ຢູ່ ເຊໂນນີ້ນະ ຍັງບໍ່ໄດ້ໄປ. ໄປເທາະບ່ອນດຽວນີ້ ເທາະເພິ່ນເວົ້າວ່າເປັນອັນນີ້ແຫຼະ. ຢູ່ໂຮງໝໍລາວຫວຽດ ຢູ່ອັນນີ້ນີ້ ຢູ່ເຊໂນນີ້ກໍລອງເບິ່ງນີ້ ລອງໄປກວດເບິ່ງ. ໂດຍ ເພາະວ່າຢາກແນ່ນອນຢູ່ເດ້ພີ່ນ້ອງເອີຍ ຢູ່ຫັ້ນນະ ບໍ່ຕູນເຂົ້າໄປຍາມໃດກໍຄືວ່າເຫັນຜົນຢູ່ຫັ້ນນະ. ໂດຍ ແຕ່ວ່າຄ່າໃຊ້ຈ່າຍກໍຄ່ອນຂ້າງຈະສູງແດ່ໜ້ອຍໜຶ່ງ. ໂດຍ ກໍຄຳໄດ້ຄິດເບິ່ງ ພານ້ອງຕີໜຶ່ງໄປສີດຢາ ໃສ່ຢາໃສ່ຫຍັງເບິດໄປ 2 ລ້ານ. ວ້າ ເອີ ມັນກະຊິແພງແດ່ໜ້ອຍໜຶ່ງ ແຕ່ກະຍອມຮັບວ່າ ໂດຍ ເພິ່ນບໍລິການດີ. ໂດຍ ຢາເພິ່ນກະດີຫັ້ນນະ. ໂດຍ ໂຮງໝໍລາວຫວຽດນະ. ນີ້ເຮົາຍັງກິນຮາກໄມ້ເບິ່ງກ່ອນ ເພື່ອມັນເຊົາ ແລ້ວກະກິນຮາກໄມ້ ແລ້ວກະໄປກວດອີກຫັ້ນນະ ວ່າມັນເຊົາແລ້ວຫຼືບໍ່ ຖ້າມັນບໍ່ເຊົາກະຈັ່ງໃດກະຕ້ອງປາດ. ນະຕອນນີ້ນະກິນຮາກໄມ້. ໂດຍ ກິນຮາກໄມ້ກັບຢາໂຕແພດເພິ່ນຈັດໃຫ້ແຫຼະ ກິນເຂົ້າກັນ ກິນນ້ຳດຽວ ກິນປະສົມກັນ ຄວບຄູ່ກັນ. ໂດຍ ກິນນ້ຳໂຕຮາກໄມ້ນັ້ນແທນນ້ຳເປົ່າ. ນ້ຳ ບໍ່ ກິນນ້ຳທຳມະດາ ກິນຢານະ. ເອົາ ພີ່ນ້ອງເອີຍ ອັນນີ້ກະເວົ້າດ້ວຍຄວາມທີ່ແບບອັນນັ້ນຊະເນາະ ແບບ ໂດຍ ຮັກສາແບບພື້ນບ້ານເຮົານຳແດ່. ໂດຍ ຫາຮາກໂຫຮາກໄມ້ມາກິນນຳແດ່ຫັ້ນນະ. ໂດຍ ບາງເທື່ອມັນຖືກກັບພະຍາດທີ່ເຮົາເປັນນີ້ ມັນກະອາດຈະເຊົາກະມີ. ໂດຍ ແລ້ວກະບວກຄວບຄູ່ກັນກັບຢາ ຢາແຜນປັດຈຸບັນນີ້. ໂດຍ ເນາະ ກໍຄືທາງແພດທາງໝໍເພິ່ນຈັດໃຫ້. ໂດຍ ກະອາດຈະກິນແລ້ວມັນຖືກ ອາດຈະເຊົາກະມີເນາະ. ໂດຍ ເຫັນເພິ່ນກິນ ເພິ່ນກະເປັນແບບນີ້ແຫຼະ ເພິ່ນເວົ້າວ່າຫຼາຍຄົນກິນກະມັນກະເຊົາ ເພິ່ນວ່າກິນຫຍັງ ແລ້ວເຮົາກໍລອງກິນເບິ່ງ ເທື່ອມັນເຊົາ ເທື່ອມັນຖືກກັບເຮົາຫັ້ນນະ ຖືກກັບພະຍາດເຮົາເນາະ. ໂດຍ ເທື່ອມັນເຊົາກໍມີ. ເພາະວ່າມັນ ອັນນີ້ກະຄືເວົ້າແຫຼະພີ່ນ້ອງເອີຍ ອີງຕາມກັບພະຍາດ. ໂດຍ ອີງຕາມກັບພະຍາດ ເອົາແຕ່ຜູ້ມັນຊິຖືກ ຖືກແຕ່ຜູ້ມັນຊິດີ. ໂດຍ ແມ່ນ ຢາກໍຄືກັນ ຮາກໄມ້ກໍຄືກັນ ຜູ້ຖືກກໍດີ. ຜູ້ໃດມັນຖືກກັບພະຍາດກິນແລ້ວເຊົາ. ໂດຍ ກໍມີ ກໍແມ່ນ ບາງເທື່ອບາງຄົນວ່າມັນດີ ດີສຳລັບເຮົາ ບາງເທື່ອເພິ່ນເອົາໄປກິນອາດຈະບໍ່ຖືກກັບພະຍາດ ກິນແລ້ວກໍບໍ່ເຊົາກໍມີ. ໂດຍ ເພາະສະນັ້ນແລ້ວ ທັງນີ້ແລະທັງນັ້ນມັນກະຢູ່ກັບພະຍາດເຮົາ. ໂດຍ ຖ້າມັນຖືກກໍເຊົາໄປ. ໂດຍ ຄັນບໍ່ຖືກກໍຕ້ອງວ່າກັນໃໝ່. ຄັນມັນເຊົາກໍຖືວ່າສາທຸແຫຼະ ສາທຸ ຖ້າມັນເຊົາແຫຼະ. ນະຕອນນີ້ກໍບໍ່ໄດ້ເຈັບບໍ? ບໍ່ ກິນຮາກໄມ້ແລ້ວກໍບໍ່ໄດ້ເຈັບ. ອັນນີ້ບ່າວຕູນຂໍໂທດນຳຫຼາຍໆ ພີ່ນ້ອງ. ໂດຍ ກະຄຳບໍ່ຖາມກໍບໍ່ຮູ້ຫັ້ນນະ. ໂດຍ ຢ່າວ່າ ຖ້າບໍ່ຖາມກໍບໍ່ບອກອີກເດ້. ຄືທີ່ຜ່ານມາຫັ້ນແຫຼະ ແລ້ວກໍນ້ອງເພິ່ນບໍ່ໄດ້ເວົ້າສູ່ຟັງໃດ. ໂດຍ ວ່າເຮົາເຈັບຈັ່ງຊັ້ນຈັ່ງຊີ້ ກະເຂົ້າໃຈພີ່ນ້ອງເອີຍ ດ້ວຍຄວາມທີ່ວ່າ ກະນ້ອງເພິ່ນກະເປັນຜູ້ຍິງ. ໂດຍ ແລ້ວພັດກ່ຽວກັບພາຍໃນຫັ້ນນະ ກະຢ້ານວ່າຢາກອາຍ. ໂດຍ ອັນທີ່ອ້າຍຖາມນີ້ບໍ່ແມ່ນວ່າລ່ວງເກີນເດ້ ບາງເທື່ອ ໂດຍ ໂດຍ ອັນ ຄື FC ເພິ່ນກໍຢາກຮູ້ຄືກັນວ່າເປັນຫຍັງຫັ້ນນະ. ໂດຍ. ທີ່ອ້າຍຖາມນີ້ກໍຍ້ອນວ່າຢາກຮູ້ ແລະເຮົາກໍຈັ່ງຊິໄດ້ປຶກສາຫາທາງ ຮັກສາ ຮັກສາ ໂດຍ ຊ່ອຍກັນຫັ້ນນະພີ່ນ້ອງເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍ ບາງເທື່ອ FC ເພິ່ນບາງຄົນຍັງເວົ້າອ້າຍ ບາງທ່ານເພິ່ນກໍຍັງວ່າ ບັດຍາມນ້ອງນ້ອຍປ່ວຍໂດດຖິ້ມເລີຍເນາະ ວ່າຊັ້ນ. ອ້າວ ພີ່ນ້ອງເອີຍ ຈັກຊິວ່າແນວໃດວະ ບ່າວຕູນບໍ່ໄດ້ຮູ້ຊ້ຳ ກ່ອນຊິວ່ານະ ຖືກຈັງຫວະ ບ່າວຕູນກໍຂຶ້ນເຊໂປນ. ໂດຍ. ກໍໄດ້ບອກຢູ່ຫັ້ນນະ. ໂດຍ. ໄປຍົກຍໍເຮືອນຫຍັງກໍແລ້ວຮຽບຮ້ອຍແຫຼະ ກໍບ່າວຕູນກໍໄດ້ ເອົາ ຊິຂຶ້ນເຊໂປນກ່ອນເດີຫັ້ນນະ. ໂດຍ ແມ່ນແຫຼະ. ກໍໄດ້ວ່າ ໂອ້ຍເນາະ ກະຢ່າເພິ່ນ ກໍຊິວ່າຈັ່ງໃດເນາະ. ໂດຍ. ອັນເລື່ອງດິນເລື່ອງດອນເດ້ຊະນາງ ເພິ່ນວ່າແນວໃດ? ຖາມເຂົາເຈົ້າວ່າລົດ 3 ແສນ ແຕ່ຖາມເຂົາເຈົ້າ ເຂົາເຈົ້າຍັງບໍ່ທັນໄດ້ມາ. ຍັງບໍ່ທັນມາຢູ່. ໂດຍ ເຂົາເຈົ້າຖາມຮອດມື້ນັ້ນ ຖ້າວ່າເຂົາເຈົ້າບໍ່ມາແລ້ວກະຊິຈ້າງນ້າບ່າວນີ້ແຫຼະ. ຄົນເຂົາ ຈ້າງນ້າບ່າວ. ໂດຍ. ຖາມເພິ່ນອີກຮອບໜຶ່ງ ຖ້າວ່າເພິ່ນບໍ່ມາແລ້ວກະແມ່ນເຮົາຍົກເລີກ ຄືວ່າແນວນີ້. ໂດຍ. ແລ້ວເຮົາກໍມາຍົກເລີກທາງນັ້ນ ແລ້ວເຮົາກໍມາຈ້າງທາງພີ້ເອົາກໍໄດ້. ໂດຍ. ໃຫ້ເພິ່ນເອົາເຂົ້າໃຫ້. ໂດຍ. ໄກຢູ່ດອກ ຂຸດເອົານີ້ແຫຼະ ແຖວໄຮ່ໄຮ່ ມັນນູນມັນຫຍັງນີ້ເດ້. ໂດຍ ແຖວນີ້ເດ້ ທາງຖຽງເດ້. ໄດ້ຢູ່. ຕ່າງແປງໜ້າດິນໜ້າຫຍັງໄປນຳ. ໂດຍ. ໃຊ້ລົດໄຖຫັ້ນແຫຼະ ກໍຊິບໍ່ຫຼາຍປານໃດດອກ ເພາະວ່າມັນ ໂດຍ ອັນນັ້ນແຫຼະເດ້. ທາງນີ້ກໍບໍ່ໄດ້ສູງປານໃດ. ໂດຍ. ຄ່ອຍໆເຮັດໄປ. ຝົນຕົກຈະແຮງເຕີບບໍ່ມື້ນີ້? ແຮງແລ້ວມື້ນີ້. ຖ້າໄດ້ດິນເຂົ້າໃນມື້ນັ້ນນັ້ນ ແຕ່ຊິຄັກເນາະ. ໂດຍ ຝົນຕົກ. ມັນກໍຫຼຸບ ບໍ່ຫຼຸບ ບໍ່ຫຼຸບ. ເອົາ ໝ່ອງມັນນັ້ນເດ້. ມັນ ຢູ່ວຽງກັນວ່າບໍ່ເຫັບຫັ້ນເນາະ. ເຮົາໄປເບິ່ງຄລິບ ພ້າ ໂອ້ ເປັນຕາດູໂຕນເດ້ພີ່ນ້ອງ. ໂດຍ ຕັ້ງແຕ່ເຮົາເກີດມາ ເຮົາກໍຊິເຫັນໝາກເຫັບ. ມັນກໍຜິດແຕ່ວ່າກວ່າ ໃຫຍ່ອີ່ຫຼີ. ໃຫຍ່. ເພາະວ່າ ໂອ້ຍ ນີ້ກໍຖືວ່າເຈີວິກິດຢ່າງຮຸນແຮງເລີຍລະພີ່ນ້ອງ. ໂດຍ. ເນາະ ຜູ້ເພິ່ນປະສົບໄພໝາກເຫັບຖະຫຼົ່ມ. ໂດຍ. ວ່າຊັ້ນຊະພີ່ນ້ອງເອີຍ ໃຊ້ຄຳນີ້ກໍວ່າໄດ້ເນາະ ເພາະວ່າ ໂດຍ ມັນສູນເສຍຫຼາຍຄອບຄົວຫັ້ນນະພີ່ນ້ອງ. ໂດຍ. ເພາະມັນສູນເສຍຢ່າງແຮງເລີຍ ຫຼັງຄາແມ່ນຫຍັງ ໄປເບິດ ໄປເບິດ. ຕັ້ງແຕ່ເກີດມາເຮົາກໍຊິເຫັນ. ໃຫຍ່ມາຍັງບໍ່ເຄີຍເຫັນໝາກເຫັບຈັກເທື່ອນະເຮົາ. ເຫັນຢູ່ຫັ້ນນະ ໃຫຍ່ກໍຊ່ຳນີ້ ແຕ່ຍັງບໍ່ເຄີຍເຫັນເທື່ອກຳປັ້ນ. ແຕ່ຊ່ຳນີ້ກໍຕົກລົງມານີ້ ປ້າ ແຮງໃດ ຍັງເຈັບເນາະ. ເຄີຍເຫັນຢູ່ ແຕ່ທາງບໍ່ຕູນນະ ແຕ່ມັນບໍ່ໃຫຍ່ເຖິງຄືຊ່ຳນີ້ນະ. ໂດຍ. ແຕ່ຊ່ຳນີ້ນະເຫັນ ເຫັນມັນຕົກຖືວ່າກະຈາຍຈົນຫົວແຕກ ບໍ່ເຫັນ. ຫຼັງຄາເຮືອນຫຍັງຈົນມຸ່ນໝົດ. ແຕ່ດູໂຕນເພິ່ນ ຄືວ່າ ໂດຍ ໃດໆ ເອົາ ຈັ່ງໃດກໍເປັນກຳລັງແຮງໃຈໃຫ້ເນາະ. ໂດຍ. ຂໍໃຫ້ຜ່ານພົ້ນວິກິດໃນຄັ້ງນີ້ໄປດ້ວຍດີເນາະ. ໂດຍ. ພາຍຸລະດູຮ້ອນພີ່ນ້ອງເອີຍ ຄືວ່າຈັ່ງໃດ ຫາກແຕ່ເຫັນເພິ່ນແຈ້ງແນວນັ້ນກໍຊິມີຢູ່ເດ້ ພາຍຸລະດູຮ້ອນນີ້ກະຊິມາອີກຢູ່ຮອບໜຶ່ງ ແຕ່ເຫັນແຈ້ງເຕືອນຕາມພຸ້ນແຫຼະ ແຖວທາງພາກອີສານຕິ. ແມ່ນທາງເຮົາບໍ່? ແຕ່ກໍບໍ່ແນ່ ແຕ່ກໍບໍ່ແນ່ ເພາະວ່າມັນຂອງທຳມະຊາດນີ້. ໂດຍ. ບໍ່ເຂົ້າທາງໜຶ່ງ ມັນກໍເຂົ້າທາງໜຶ່ງ. ແມ່ນແຫຼະ ຫັ້ນນະ. ໂດຍ. ເນາະ ວ້າ ຮ້ອນເນາະເຮີ້ຍ. ພໍແດດ ແດດອີ່ຫຼີ ສຸດຍອດເລີຍເດ້. ບໍ່ວ່າຢູ່ໃສ ເຫັນເລື່ອງແດດນີ້. ໂອ້ໂຫ ເຮົາຍ່າງມາ ເຮົາຈະຢາກສະຫຼົບ. ຍ່າງມາພຸ້ນບໍ່? ຍ່າງມາພີ້ ອອກມາແຕ່ບ້ານ. ມັນຊາເມື່ອຍ ແດດຕິ 2 ມື້ແລ້ວ ມັນແດດ ແດດເລີຍ. ແດດຂອງແດດເລີຍເນາະ. ແດດ ແດດແຮມ ແດດໄໝ້ນີ້ໄດ໋. ຄັນແມ່ນທອດໄຂ່ນີ້ກໍວ່າ ໂອ້ຍ ສຸກ. ບໍ່ລອງເບິ່ງເດ້ ເອົາໝໍ້ກະທະຕັ້ງຢູ່ກາງນັ້ນ. ແມ່ນ ພຸ້ນ ເຮັດຢູ່ທາງພຸ້ນເນາະ. ບໍ່ທາງເລີຍນີ້ ເອົາຢູ່ນີ້ໂລດແຫຼະ. ຄືຮ້ອນແທ້ວ່າແນວນີ້ ເນາະ. ຄືວ່າສຸກກໍດີປະຈັກ. ທອດໄຂ່ສຸກໄດ໋. ສຸກ ມັນຮ້ອນເນາະ. ມັນຮ້ອນເດ. ບໍ່ໄດ້ເຂົ້າໄປພຸ້ນບໍ່? ບໍ່ໄດ້ເຂົ້າໄປນາບໍ່? ມື້ນີ້ບໍ່ໄດ້ເຂົ້າດອກ ມັນຄ່ຳແລ້ວ. ຍ່າງຊິເຂົ້າບ້ານ. ຊິຍ່າງເມືອບ້ານນີ້. ໂດຍ. ໄກເຕີບເດ້ເນາະ ໂຕຍ່າງລັດໄປທາງໃດ? ເຮົາຍ່າງລັດອອກມານີ້ເດ້ ໃກ້ໆ ຖຽງນ້ອງອູນ້ອງອີເດ້ລົງມາ. ມີທາງແມ່ນບໍ່? ມີ. ແຕ່ວ່າທາງລັດເດ້. ກະມີຄືກັນ. ລົດຈັກນີ້ໄປໄດ້ບໍ່? ໄດ້ຄືກັນ. ລົດຈັກນີ້ໄດ້? ໄດ້ ລົງທາງໜ້ານ້ອງອູນ້ອງອີເດ້. ລົງຮ່ອມນັ້ນ? ແມ່ນເດ້. ເຮົາບັດລັດປ່າມາ ເຮົາບັດລັດພີປະຊາມາເດ້ ແຕ່ວ່າບໍ່ໄດ້ເຂົ້າໃນດອກ ຂ້າງໆ ລັດມາຂ້າງໆ ເດ້. ລັດມາຂ້າງໆ ເອົາ. ໂດຍ ມີທາງລັດ ເຮົາຂີ້ຄ້ານມາແລ້ວ ໄກໂພດທາງພີ້ ທາງເບື້ອງ ມັນໂຄ້ງເນາະ. ໂດຍ. ຄັບ ໃສ່ມັນໂຄ້ງຄືວ່າຫັ້ນແຫຼະ. ໂດຍ. ເອົາ ແຕ່ຈັ່ງວ່າກັນເນາະ ເລື່ອງ ໂດຍ ພືດເລື່ອງຢາກິນໃກ້ຊິເບິດແລ້ວບໍ່? ໂອ້ ຍັງຫຼາຍ ຍັງຫຼາຍຢູ່ ຍັງຫຼາຍຢູ່ ເພິ່ນຈັດ ມີແຕ່ວ່າຟັງເບິ່ງກິນຢາຊຸດນີ້ກ່ອນຊັ້ນເບາະ ຈັ່ງໄປກວດອີກ. ໂດຍ. ຟັງເບິ່ງເຮົາກິນທາງໃໝ່ ເຂົາເຈົ້າເບິດກ່ອນ ຍັງຈັກມັດ ອັນນີ້ຍັງປະມານວ່າ ສາມມັດ ສີ່ມັດ. ສາມມັດ. ຢານີ້ກໍປະມານຈັກມື້ມັນຈັ່ງຊິເບິດ? ຢານີ້ຍັງຫຼາຍຢູ່ ເພາະວ່າປະມານວ່າ ເຈັດ ແປດ ເກົ້າແຜງພຸ້ນ ຄັນບໍ່ 10 ເພິ່ນວາງໃຫ້. ເພິ່ນໃຫ້ກິນແບບໃດ ເຊົ້າ ທ່ຽງ ແລງ ຊີ້ບໍ່? ເຊົ້າ ທ່ຽງ ແລງ ກ່ອນນອນ ແລ້ວກະຫຼັງອາຫານ. ກໍກິນຕາມທີ່ເພິ່ນຈັດມາຫັ້ນແຫຼະເຮີ້ຍ. ໂດຍ. ໃຫ້ມັນເບິດ ເບິ່ງຊຸດນັ້ນ. ໂດຍ. ແລ້ວກໍຄວບຄູ່ກັນໄປກັບຮາກໄມ້ຫັ້ນແຫຼະ. ໂດຍ. ເບິດຫັ້ນແລ້ວກໍຈັ່ງໄປເອັກໂກເບິ່ງ. ໂດຍ. ໄປເອັກຊະເຣເບິ່ງ. ໂດຍ. ວ່າມັນ ຫຼັງຈາກທີ່ໄດ້ກິນຢາຊຸດນີ້ແລ້ວ ໂດຍ ໄດ້ກິນຮາກໄມ້ຊຸດນີ້ແລ້ວ ມັນຍຸບບໍ່ ມັນດີຂຶ້ນບໍ່? ໂດຍ. ຫຼືວ່າມັນຍັງເປັນຄືເກົ່າ ຫຼືວ່າຍັງສ່ຳເກົ່າ? ໂດຍ ຫຼືວ່າເຮົາເປັນນັ້ນເປັນນີ້ແລ້ວ ຫຼືວ່າເຮົາບໍ່ໄດ້ເປັນແບບເພິ່ນເວົ້າບໍ່? ຢ້ານວ່າໄປບ່ອນໜຶ່ງ ເຂົາເຈົ້າເວົ້າແບບໜຶ່ງເນາະ. ກໍມີຄືກັນບາງເທື່ອບາງບ່ອນເດ້ເພິ່ນ. ແມ່ນ. ເພິ່ນກວດ ເພິ່ນບາງກວດກໍບໍ່ຊົ່ວນະ. ແຕ່ວ່າເບິ່ງໄປກ່ອນ ຄັນບໍ່ຊັ້ນແລ້ວກະລອງເບິ່ງລາວບຽດເຮົານີ້ເດີ. ໂດຍ. ລອງເບິ່ງລາວບຽດນີ້ກໍໄດ້. ໂດຍ. ເພາະວ່າລົດຊາດທີ່ອ້າຍເຂົ້າໄປຫັ້ນກະວ່າຢາກທຸກຄັ້ງນະ ກະຖືວ່າເຫັນຜົນຢູ່. ໂດຍ. ອັນນີ້ກ່ຽວກັບພາຍໃນຂອງຜູ້ຍິງພີ່ນ້ອງເອີຍ ມັນກະ ໂດຍ ອັນນັ້ນຢູ່ດອກເນາະ ກະລອງເບິ່ງ. ໂດຍ. ເຈົ້າວ່າຊິເປັນແບບດຽວກັນກັບອັນນ້ອງ ນ້ອງພອນ ນ້ອງພອນບໍ່ຈັກດອກ ອັນນັ້ນກໍຄືກັນແຫຼະ ອັນນັ້ນກໍພີ່ນ້ອງເອີຍ. ໂດຍ. ພາຍໃນນັ້ນກໍໄດ້ ນ້ອງກຶນະ ຢູ່ບ້ານ ສ່ວນຫຼາຍນີ້ຜູ້ຍິງເຮົານີ້ເກືອບທຸກຄົນກໍຈະເປັນແບບນີ້. ບ້ານເຮົານີ້ຫຼາຍຄົນນະ ບາງຄົນກໍປາດ ບາງຄົນກໍເປັນໄຂ່ນົມ ບາງຄົນກໍ ໂອ້ ຜູ້ຍິງນີ້ອັນຕະລາຍໄດ໋ ບາງຄົນກໍ ເອົາແຕ່ຊິເປັນເນາະ. ໂດຍ. ເອົາ ຈັ່ງໃດກໍເປັນກຳລັງແຮງໃຈໃຫ້ທາງອ້າຍກໍໄດ້ເນາະ. ໂດຍ. ມີແຕ່ວ່າຟັງເບິ່ງເນາະ ຖ້າວ່າ ໂດຍ ມັນເປັນຈັ່ງໃດແລ້ວກໍຈັ່ງຄ່ອຍວ່າກັນ. ໂດຍ. ອີກເທື່ອໜຶ່ງ. ໂອເຄ ພີ່ນ້ອງເອີຍ ທາງບ່າວຕູນກໍຈະໄດ້ຂໍຈົບຄລິບ ປິດຄລິບກ່ອນເດີພີ່ນ້ອງເດີເນາະ. ຈັ່ງໃດກໍຂອບບຸນຂອບຄຸນຫຼາຍໆ ທີ່ຄອຍເປັນກຳລັງແຮງໃຈໃຫ້ກັບບ່າວຕູນ ແລະ ນ້ອງນ້ອຍເນາະ. ໂດຍ. ໂດຍຕະຫຼອດມາພີ່ນ້ອງເອີຍ ບໍ່ປະບໍ່ຖິ້ມ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງເດີພີ່ນ້ອງເດີ. ສຳລັບຄລິບນີ້ ທາງບ່າວຕູນຂໍລ່ຳລາແລ້ວ ພົບເຈີກັນຄລິບໜ້າເນາະ. ໂດຍ. ໄວຢູ່ບໍ່? ຖ້າບໍ່ໄວ ດຽວອ້າຍຊິເຂົ້າໄປສົ່ງ. ໄດ້ຢູ່. ເພາະມັນບໍ່ທັນໄດ້ຄ່ຳນີ້ ຊິເຂົ້າໄປນາ ຫຼືຊິເຂົ້າບ້ານ? ຊິເຂົ້າບ້ານ ຢ້ານວ່າລຸງເຮີມເພິ່ນຊິເຂົ້າມາຫາເດ້. ໂອເຄ ມີແຕ່ວ່າດຽວຟັງເບິ່ງເນາະ ຖ້າວ່າມັນ ໂດຍ ຟັງເບິ່ງກ່ອນ ຍັງວຽກຍັງເວັນ ດຽວອ້າຍຊິເຂົ້າໄປສົ່ງກໍໄດ້. ຢ້ານວ່າ ໂດຍ ເມື່ອຍຍ່າງ ເພາະວ່າມັນກໍໄກເດ້ ໄກພີ່ນ້ອງ. ກໍຍອມຮັບຢູ່. ໂດຍ. ດຽວເຂົ້າບ້ານ ດຽວບ່າວຕູນ ຖ້າວ່າມີໂອກາດ ດຽວບ່າວຕູນຊິຖ່າຍແຕ່ນີ້ພຸ້ນລະ ກໍໄປສົ່ງຮອດໃນບ້ານພຸ້ນແຫຼະ. ໂດຍ. ວ່າມັນໄກສ່ຳໃດ. ໂດຍ ເດີພີ່ນ້ອງເດີເນາະ. ໂດຍ. ເອົາ ຢູ່ດີມີແຮງ ສະບາຍດີເດີພີ່ນ້ອງ. ສະບາຍດີ ສະບາຍດີເດີ. ໂດຍ. ເນາະ ອາກາດຮ້ອນຊ້ຳ ກິນເບິ່ງໂລດແດ່ນະ. ໂດຍ. ກິນໄດ້ບໍ່? ໄດ້ ເນາະ ຄຳບໍ່ເຫັນຫຍັງ ຢ້ານມັນອັນນັ້ນຫັ້ນນະ. ໂດຍ. ຊິມເບິ່ງ ຄັນວ່າກິນໄດ້ກໍກິນ ແຕ່ມັນຫາຍເຢັນນັ້ນດອກ ບໍ່ແມ່ນຫຍັງດອກ. ກິນໂລດ ບໍ່ເປັນຫຍັງດອກເນາະ.